ລ່າສຸດນ້ຳຖ້ວມປະເທດລາວ ຖືວ່າຖ້ວມໜັກຢ່າງໜ່ວງໜັກທຸກໆປີເນາະພີ່ນ້ອງເນາະ, ແຕ່ວ່າປີນີ້ອາດຊິຖ້ວມຫຼາຍກວ່າເກົ່າເນາະ ເພາະວ່າຝົນຟ້າອາກາດຈະຕົກຄູ່ມື້ຄູ່ມື້ຊ່ວງນີ້ ສ່ວນຫຼາຍກໍຊິເປັນພາກເໜືອເນາະພີ່ນ້ອງເນາະ. ກໍເປັນກຳລັງໃຈພີ່ໃຫ້ນ້ອງປະຊາຊົນເຮົາທຸກພາກສ່ວນເດີພີ່ນ້ອງເດີ. ກໍຄືນ້ຳຖ້ວມຢູ່ທີ່ບ້ານດອນສະບາງ ເມືອງຫຼວງ ແຂວງຫຼວງນ້ຳທາເນາະພີ່ນ້ອງເນາະ, ກໍຖືວ່າຖ້ວມຢ່າງໜັກເລີຍເນາະພີ່ນ້ອງ. ພໍ່ແມ່ປະຊາຊົນຢູ່ແຖວບໍລິເວນນັ້ນກະໄດ້ພາກັນເກັບເຄື່ອງເກັບຂອງ ຍົກໜີຈາກໄພນ້ຳຖ້ວມເນາະພີ່ນ້ອງເນາະ. ກໍຖືວ່າຢ່າງໜັກໜ່ວງເລີຍ ເພາະວ່າຝົນຟ້າອາກາດກໍຕົກມາຢ່າງຕໍ່ເນື່ອງເນາະ ເຮັດໃຫ້ພໍ່ແມ່ປະຊາຊົນເດືອດຮ້ອນ ໄດ້ພາກັນປົບໜີຢ່າງຮຸນແຮງເລີຍເນາະຄັບເນາະ. ສະບາຍດີ ແລະ ສະຫວັດດີເນາະຄັບເນາະ, ມາພົບພໍ້ກັບບ່າວຢວກຄືເກົ່າບັດນີ້ ເຊັ່ນເກົ່າເຊັ່ນເຄີຍ ຫຼັງຈາກເລີກງານມາເນາະພີ່ນ້ອງເນາະ. ກ່ອນອື່ນກໍຝາກເປັນກຳລັງໃຈ ແລະ ກົດຕິດຕາມຊ່ອງຢູທູບບ່າວຢວກນຳເດີພີ່ນ້ອງເດີ ເພື່ອເຮັດຄລິບຕໍ່ໄປເນາະຄັບ. ດຽວບ່າວຢວກກໍຈະໄດ້ໃຫ້ໄປເບິ່ງຄລິບກັນເດີເນາະຄັບ ວ່າມັນຈະເປັນແບບໃດເນາະ ທີ່ນ້ຳຖ້ວມປະເທດລາວເຮົາເນາະ ຢ່າງຮຸນແຮງເລີຍຄັບຊ່ວງນີ້ ໄປເບິ່ງກັນເລີຍເນາະຄັບ. ໄປບໍ່ໄດ້ແລ້ວເນີພີ່ນ້ອງ. ລົ້ມ ເຮືອລົ້ມ ເຮືອລົ້ມກາງຂອງ. ເອົາເຮືອອອກອີກ ເອົາເຮືອອອກອີກແລ້ວ. ເອົາອອກອີກເຮືອນະ. ເອົາໄວ້ດີໆ. ໂອ້ຍ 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 ໜີຫຼຸດລະ. ເຮືອບໍ່ຕິດຈັກວ່າ. ເອົາ ຄັນນີ້ບໍ່ຕິດຈັກນີ້. ຕົວນີ້ບໍ່ໄຫວແລ້ວ ອີນັ້ນລະນັ້ນ.